ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ປຶກສາຫາລືຄວາມພ້ອມໃນການປະກວດສິລະປະວັນນະຄະດີ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ໃນວັນທີ 6 ພຶດສະພາ 2025 ຄະນະກຳມະການແກ້ໄຂຢາເສບຕິດລະດັບຊາດ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການກະກຽມຈັດການແຂ່ງຂັນເພງຮ້ອງ, ກອນ, ຂັບລຳ ແລະ ລະຄອນສັ້ນ ໃນຫົວຂໍ້ຜົນຮ້າຍ, ພິດໄພ, ອັນຕະລາຍຈາກຢາເສບຕິດ ຂອບເຂດທົ່ວປະເທດ. ໂດຍການເປັນປະທານຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ມີຄະນະພັກກົມອ້ອມຂ້າງກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍບັນດາກະຊວງທີ່ກ່ຽວຂ້ອງອ້ອມຂ້າງເຂົ້າຮ່ວມ. ທ່ານ ພົນຈັດຕະວາ ສາລີ ພຸດທະວົງ ຫົວໜ້າກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຮອງຫົວໜ້າກົມໃຫຍ່ຕຳຫຼວດ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການຈັດການແຂ່ງຂັນເພງຮ້ອງ, ກອນ, ຂັບລຳ ແລະ ລະຄອນສັ້ນທົ່ວປະເທດ, ພ້ອມທັງລາຍງານຄວາມຄືບໜ້າໃນການກະກຽມການຈັດການແຂ່ງຂັນເພງຮ້ອງ, ກອນ, ຂັບລຳ ແລະ ລະຄອນສັ້ນທົ່ວປະເທດ. ຄະນະຮັບຜິດຊອບໄດ້ອອກແຈ້ງການເປີດຮັບສະໝັກແຕ່ວັນທີ 20 ກຸມພາ 2025 ແລະ ປິດຮັບສະໝັກໃນວັນທີ 30 ເມສາ 2025. ມາຮອດປັດຈຸບັນມີລາຍການຕ່າງໆເຂົ້າຮ່ວມທັງໝົດ 85 ລາຍການ, ໃນນີ້ເພງຮ້ອງ 45 ເພງ, ກອນ, ຂັບລຳ 20 ບົດ, ລະຄອນສັ້ນ 20 ເລື່ອງ. ເນື້ອໃນບົດຕ່າງໆແມ່ນສອດຄ່ອງຮັບໃຊ້ແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງຊາດ, ສ່ອງແສງໃຫ້ເຫັນເຖິງຜົນຮ້າຍ, ຄວາມເປັນໄພອັນຕະລາຍຂອງບັນຫາຢາເສບຕິດ, ກໍຄືສິ່ງເສບຕິດທີ່ມີຕໍ່ບຸກຄົນ, ຄອບຄົວ, ສັງຄົມ ແລະ ປະເທດຊາດ. ສ່ອງແສງໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະຜ່ານມາ, ສະແດງໃຫ້ເຫັນຜົນງານການເຄື່ອນໄຫວທີ່ພົ້ນເດັ່ນໃນການປະກອບສ່ວນຂອງທົ່ວສັງຄົມ, ຊົມເຊີຍຜົນງານດີເດັ່ນ, ຊົມເຊີຍເຈົ້າໜ້າທີ່ກ່ຽວຂ້ອງ ແລະ ບັນດາພະນັກງານລັດຖະກອນ, ປະຊາຊົນລາວບັນດາເຜົ່າ ທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາ ເຂົ້າຮ່ວມໃນຂະບວນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ຕະຫຼອດການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະຜ່ານມາ. ບົດປະພັນທີ່ສົ່ງເຂົ້າປະກວດ, ບົດເພງ, ກອນ, ຂັບລຳ ແລະ ລະຄອນສັ້ນ, ເນື້ອໃນຕ້ອງບໍ່ຂັດກັບລັກສະນະຂອງສິລະປະວັດທະນະທຳ, ຮີດຄອງປະເພນີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ບໍ່ຂັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ. ຈຸດປະສົງກໍເພື່ອສືບຕໍ່ປຸກລະດົມຂົນຂວາຍກຳລັງແຮງສັງລວມເຂົ້າໃນການສ້າງຂະບວນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ໂດຍສະເພາະແມ່ນວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍໄພອັນຕະລາຍຂອງຢາເສບຕິດ. ພ້ອມດຽວກັນນັ້ນ, ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນສຳເລັດເປັນຢ່າງດີ.